ມື້ໃດກໍເຫັນແຕ່ສອງນິ້ວເຂົ້າກ້ອງໄວ້ຕະຫຼອດເດ້. ອັນນີ້ກໍສອງນິ້ວອີກລະ. ເຮົາກວດແລ້ວ ແຕ່ເອກະສານ ກຽມເຈັບຕົວນີ້ນະ ກຽມອຸປະກອນ ກຽມອຸປະກອນ ກຽມຢາ ເຮົາກຽມເມື່ອກີ້ແລ້ວ ອຸປະກອນກຽມມາແລ້ວ ແລ້ວມາກວດແລ້ວ ດູດຢາແລ້ວ ເອົາໄປລວມໆຄົນເຈັບກ່ອນ ກຽມ ໄດ້ ຈະວ່າໄປກໍໄດ້ເນາະ. 102 ເນາະ B1 ແລ້ວກໍມາເບິ່ງ ອັນນີ້ຊິບົດເປັນ B1 ເນາະ B1 ມັນມີ 1 cc ແຕ່ວ່າຕົວນີ້ເປັນ 2 cc ເພາະວ່າເປັນຕົວທີ່ມັນຍັງເປັນພັນ ສະແດງວ່າເອົາເຄິ່ງ ນີ້ບໍ່ໄດ້ ນີ້ເປັນເຫຼົ້າເນາະ ເອົາອັນໃໝ່ກ່ອນ ຂຶ້ນອັນນີ້ໄປ ເຮົາກໍມີມັນຫັນກ່ອນ ເອົາກະປີ້ນໄປກ່ອນ ກໍໄດ້ຫັນ ມັນບໍ່ມີຕາມມັນເດີຫັ້ນ ສະຫຼາຍ B1 ເຮົາວ່າຕາມ B1 ມັນມີແຕ່ 1 cc 1/2 ກໍຕ້ອງໄດ້ເອົາ 2 ຂີດເຄິ່ງເນາະ 2 ຂີດເຄິ່ງຫວາ? ແມ່ນ ເອົາ 2 ຂີດເຄິ່ງ B1 ຕົວນີ້ມັນເປັນ 1/2 ມັນເປັນ 2 cc ເນາະ ຂີດເຄິ່ງ ຕົວນີ້ນະ ຕົວນີ້ນະ ຢາປະທານເຮົາ ເຮົາໃຊ້ອັນ ສອງມື ນ້ອງສະຫຍອງກ່ອນ ສະປອກມື ສະປອກລະບອນ ອັນນີ້ເຮົາບໍ່ຟ້າວໄລ່ຕອນນະ ເຮົາສຸດນີ້ເຮົາໄລ່ເນາະ ສະຫຼາຍໄລ່ອັນ ໄລ່ພໍໃຫ້ມັນກົງໄປ ເອົາໜ້າທີ່ຂີດນີ້ກ່ອນເນາະ ຂີດໜຶ່ງ ຂີດໜຶ່ງ ສອງ ຂີດໜຶ່ງ ບາງເທື່ອມັນເຮົາໄປຖາມວ່າ ຊື່ອັນ ຊື່ນີ້ບໍ່ ຄືເຂົາມີຄວາມເຮົາ ເຂົາລະອືເລີຍ ເຮົາຕ້ອງຖາມວ່າ ຊື່ເລີຍເນາະ ເຮົາຖາມແບບນີ້ນະ ແລ້ວເຂົາໄປບອກ ໄດ້ຄຳຖາມຄືເນາະ ໂອ້ ມື້ນີ້ເຮົາຊິມາສັກຢາເດີ ຊິສັກຢາໃຫ້ລູກເດີ ອັນນີ້ເນາະ ທ່ານໝໍໃຫ້ສັກຢາ B1 ມາຈາກຄ່າ ໄດ້ຈາກມັນອັນນີ້ ມັນກໍໃຫ້ໜ້ອຍໜຶ່ງເດີ ສັກ 1/3 ເບື້ອງໜຶ່ງດ້ານນອກ ຊິສັກຂາມາແກ້ເສື້ອຂ້ອຍຫຼື ແກ້ເສື້ອເນາະ ແລ້ວເນາະ ແລ້ວແມ່ມາກຽມສັກຊ່ອຍເດີ ເຮົາກໍກຽມເບິ່ງວ່າຈະຂາດເປັນເຈັບອັນນີ້ ສັກກາມຊີນເດີ ສ່ວນເບິ່ງນີ້ເນາະ ສັກໜຶ່ງສ່ວນ ທາງນີ້ທາງນອກເນາະ ດ້ານນອກ ດ້ານນອກ ແລ້ວກໍເຊັດເປັນ ແບ່ງເປັນສາມບໍ່? ແບ່ງເປັນສາມ ໄລ່ກີ້ໄດ້ກົກຂານີ້ໄປເນາະ ກົກຂາ ໜຶ່ງສ່ວນ ນີ້ ເຄິ່ງກາງນີ້ ກາງ ນີ້ ນີ້ສາມສ່ວນ ນີ້ລະເປັນສ່ວນທີສາມແມ່ນບໍ່? ນີ້ນະ ເສັ້ນນີ້ເສັ້ນເປັນຕົ້ນຫອຍນີ້ ທິດສະດີມັນກໍວ່າ ແຕ່ວ່າຢູ່ທີ່ເພິ່ນບໍ່ໄດ້ເວົ້າລະອຽດຕາມ ໂອ້ ຈະເຈັບເດີແມ່ເນາະ ຈັບຊ່ອຍເດີ ຈັບເນາະ ມັນຈະດີນະ ເດັກນ້ອຍນະ ສັກອຽງມາສັກຂາ ຈັບຂາ ຊິລອງຊີເບິ່ງ ອັນນີ້ບໍ່ໄດ້ຊີ ເຮົາສັກເປັນມຸມ 90 ເອົາສ່ຳນີ້ນະ ຈຳເຂັມໄດ້ນີ້ນະ ແຕ່ວ່າສັກຫຼາຍຢ້ານໄປເລິກແຮງເນາະ ອັນນີ້ຈຳເຂັມແລ້ວເດີ ເຮົາກໍຈັບນີ້ ຢູ່ທີ່ຊິດີກໍວ່າຈັບຫົວເຂັມເນາະ ແລ້ວດູດຄືນວ່າມັນຖືກເສັ້ນເລືອດບໍ່ ຖ້າບໍ່ຖືກເນາະ ເຮົາກໍ ສຽງຮ້ອງມາລະ ຄ່ອຍ ສີດ ແລ້ວກໍຈັບອອກນະ ເມື່ອສຸກເຂັມຄືນແລ້ວ ເຮົາຖິ້ມເສື້ອອັນ ມັນມີເຊັບທີ່ບອກເລີຍ ມັນບໍ່ເຊັບຄືນແລ້ວເດ້ ແລ້ວກໍເອົາສຳລີແຫ້ງນະ ອາຈານ ເວລາເຮົາຖອດຫັ້ນ ເຮົາບໍ່ຈຳເປັນເອົາສຳລີໄປປົດໃສ່ກໍໄດ້ຫວາ? ຈ້ຳນີ້ນີ້ ບໍ່ ອັນເວລາເຮົາ ອັນເຂັມຍັງຢູ່ນີ້ພີ້ນະ ຖອດແລ້ວຍັງຈ້ຳ ແບບວ່າອັນ ສົມມຸດຖອດນີ້ເນາະ ເຮັດໃຫ້ມັນຢູ່ຄືເກົ່າເນາະ ອັນນີ້ກໍໄດ້ ໂອ້ ແນວໃດກໍໄດ້ເນາະ ຂະໜາດນັ້ນ ເວລາເຮົາສັກ ແມ່ນບໍ່? ແມ່ນ ແບ່ງເປັນສາມແລ້ວເນາະ ອັນນີ້ກໍຕາມສອງ ເລື່ອງການຮຽນ ເລື່ອງການສອນ ທີ່ຈິງສຳລີນີ້ຫຼາຍກວ່ານີ້ ແມ່ນບໍ່? ແມ່ນ ຕ້ອງແມ່ນສາມຫາຫ້າກ້ອນ ຄົນທີ່ເປັນອາຈານສອນເຂົາຕໍ່ນະ ຫ້າກ້ອນຊະເນາະ ໂດຍ ເຊັດຫັ້ນຕ້ອງແມ່ນສາມກ້ອນ ເຊັດກວ້າງ ສາມຫ້າ ສາມ ແມ່ນບໍ່? ຕາມປຶ້ມ 19 ຫົວຂໍ້ເຮົາ ແມ່ນ ແຕ່ວ່າຢູ່ອັນນີ້ເພິ່ນວ່າສຳລີນີ້ຈັບໄວ້ນີ້ແມ່ນບໍ່? ໂດຍ. ຈັບໜ້ອຍໜຶ່ງເດີ ໃຫ້ໜ້ອຍໜຶ່ງເດີ ເຈັບໜ້ອຍໜຶ່ງເດີ ໜຶ່ງຊາສອງໄຫວແມ່ນບໍ່? ປະ. ໂອເຄ. ເບິ່ງບິດໜ້ອຍໜຶ່ງກ່ອນ ເພາະວ່າເວລາເຂົາສັກຢາແອ້ມນີ້ເນາະ ເຮົາຖອກຖິ້ມເພື່ອມັນຈະເປັນຮູໜ້ອຍໜຶ່ງນະ ນ້ຳຢາມັນຈະໄຫຼອອກມາ. ແມ່ນ. ເວລາເຮົານີ້ເຮົາກໍບິດໜ້ອຍໜຶ່ງ ອັດໃຫ້ເຂັມ ມັນກໍບໍ່ອອກມາ. ແລ້ວເນາະ ເອົາເດີ ບັດນີ້ເຮົາປ່ຽນຈັບຜ້າເນາະ. ໃສ່ອັນນັ້ນຂີດກ່ອນ ຄືປະສູດໃຫ້ມັນກ່ອນ ເຂັມນີ້ເລີຍ ປະສູດນີ້ມັນເຮັດອັນນີ້ເລີຍ ເຮັດນີ້ເປັນຂອງມັນ.